ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລົມໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ການລາຍງານຂ່າວປະຈຳວັນເສົາ ວັນທີ 7 ມິຖຸນາ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ເຊິ່ງຂ່າວເຊົ້າມື້ນີ້ເຮົາກໍມີຫຼາຍຂ່າວທີ່ມານຳສະເໜີຕໍ່ທ່ານຜູ້ຊົມ ແລະ ກໍຍັງມີຂ່າວການປູກຕົ້ນໄມ້ສືບຕໍ່ຢູ່ ນະປັດຈຸບັນ. ແລະ ມາທຳອິດນີ້ມາທີ່ນາຍົກຕ້ອນຮັບຄະນະຜູ້ແທນສານສູງສຸດປະເທດມາເລເຊຍ ໃນໂອກາດເດີນທາງມາເຄື່ອນໄຫວຢ້ຽມຢາມລາວ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຕ້ອນຮັບທ່ານນາງ ຕຸນເຕັງກື ໄມມູນ ບຣິນ ຕົວມັສ ປະທານສານສູງສຸດແຫ່ງປະເທດມາເລເຊຍ ພ້ອມດ້ວຍຄະນະເຂົ້າຢ້ຽມຢາມຄຳນັບໃນຕອນເຊົ້າວັນທີ 6 ມິຖຸນານີ້ ທີ່ຫ້ອງຮັບແຂກສຳນັກງານນາຍົກລັດຖະມົນຕີ, ເນື່ອງໃນໂອກາດເດີນທາງຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 3 ຫາທີ 6 ມິຖຸນານີ້. ທ່ານນາຍົກລັດຖະມົນຕີໄດ້ສະແດງຄວາມຕ້ອນຮັບ, ຊົມເຊີຍ ແລະ ຕີລາຄາສູງຕໍ່ທ່ານນາງ ຕຸນເຕັງກື ໄມມູນ ບິນ ຕົວມັສ ພ້ອມດ້ວຍຄະນະທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້, ເຊິ່ງເປັນການປະກອບສ່ວນເສີມສ້າງສາຍພົວພັນຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນແລະກັນລະຫວ່າງລາວ-ມາເລເຊຍ ເວົ້າລວມ, ເວົ້າສະເພາະກໍຄື ສອງສານປະຊາຊົນສູງສຸດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສານສູງສຸດແຫ່ງປະເທດມາເລເຊຍ ທີ່ມີມາແຕ່ດົນນານນັ້ນ ນັບມື້ນັບແຕກດອກອອກຜົນຢ່າງຍິ່ງຂຶ້ນໆໄປ. ທ່ານນາຍົກຍັງໄດ້ອວຍພອນໃຫ້ຄະນະຜູ້ແທນຈົ່ງປະສົບຜົນສຳເລັດໃນການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້. ທ່ານນາງ ຕຸນເຕັງກື ໄມມູນ ບິນ ຕົວມັສ ກໍໄດ້ຕາງໜ້າຄະນະກ່າວສະແດງຄວາມຂອບໃຈຕໍ່ທ່ານນາຍົກລັດຖະມົນຕີ ທີ່ໄດ້ໃຫ້ກຽດຕ້ອນຮັບຢ່າງອົບອຸ່ນ. ພ້ອມນີ້ຍັງໄດ້ແຈ້ງຈຸດປະສົງໃນການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ໄດ້ຮັບຊາບ, ໂດຍສະເພາະແມ່ນການເຮັດວຽກກັບພາກສ່ວນທີ່ກ່ຽວຂ້ອງຂອງລາວ ໃຫ້ທ່ານນາຍົກລັດຖະມົນຕີໄດ້ຮັບຊາບຕື່ມອີກ. ພິທີສະເຫຼີມສະຫຼອງວັນອາຫານປອດໄພໂລກປະຈຳປີ 2025 ຄວາມປອດໄພອາຫານ, ການປະຕິບັດອີງໃສ່ວິທະຍາສາດ. ໃນມື້ວັນທີ 6 ມິຖຸນາ 2025 ນີ້ ທີ່ນະຄອນຫຼວງວຽງຈັນ, ກະຊວງສາທາລະນະສຸກໄດ້ຮ່ວມກັບທາງອົງການອະນາໄມໂລກ ແລະ ອົງການອາຫານ ແລະ ການກະເສດ ໄດ້ມີການຈັດສະເຫຼີມສະຫຼອງວັນອາຫານປອດໄພໂລກ ພາຍໃຕ້ການເປັນປະທານຂອງ ດຣ ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ໂດຍມີຜູ້ຕາງໜ້າຈາກທາງອົງການອະນາໄມໂລກປະຈຳລາວ, ຜູ້ຕາງໜ້າຈາກທາງອົງການອາຫານ ແລະ ການກະເສດປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ດຣ ໄພວັນ ແກ້ວປະເສີດ ໄດ້ມີຄຳເຫັນວ່າ ອາຫານປອດໄພໂລກ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາກົນ ແມ່ນໄດ້ເລີ່ມຕົ້ນຈັດຂຶ້ນໃນປີ 2018 ຮອດປີນີ້ແມ່ນເປັນປີທີ 7 ສຳລັບການສະເຫຼີມສະຫຼອງວັນອາຫານປອດໄພໂລກ, ໂດຍພາຍໃຕ້ຄຳຂວັນ ອາຫານປອດໄພແມ່ນການປະຕິບັດທີ່ອີງໃສ່ວິທະຍາສາດ, ເຊິ່ງມັນມີຄວາມໝາຍສຳຄັນສຳລັບລັດຖະບານໃນການສ້າງນະໂຍບາຍ, ກົດໝາຍ, ລະບຽບການ, ມາດຕະການ ແລະ ຄຳສັ່ງ ແມ່ນຕ້ອງໄດ້ອີງໃສ່ຜົນຂອງການຄົ້ນຄວ້າວິໄຈທາງວິທະຍາສາດ. ການສະເຫຼີມສະຫຼອງວັນອາຫານປອດໄພໂລກ ແມ່ນເພື່ອເປັນການທົບທວນຄືນເຖິງຄວາມສຳເລັດໃນການຈັດຕັ້ງປະຕິບັດບັນດາທິດທາງທີ່ໄດ້ວາງໄວ້, ຊຸກຍູ້ ແລະ ສ້າງແຮງບັນດານໃຈໃນການຈັດຕັ້ງປະຕິບັດ ໂດຍການຮ່ວມມືຂອງທາງທຸກພາກສ່ວນໃນຕ່ອງໂສ້ອາຫານ, ໂດຍເອົາບົດຮຽນການຈັດຕັ້ງປະຕິບັດຕົວຈິງທີ່ຖອດຖອນໄດ້ ແລະ ຜົນຂອງການຄົ້ນຄວ້າທາງດ້ານວິທະຍາສາດ ເພື່ອປັບປຸງລະບຽບກົດໝາຍ, ມາດຕະການຂອງອາຫານໃຫ້ດີຂຶ້ນເລື້ອຍໆ, ເພື່ອຊ່ວຍປ້ອງກັນ ແລະ ຄຸ້ມຄອງຄວາມສ່ຽງຈາກພະຍາດທີ່ເກີດຈາກອາຫານ, ສານເຄມີປົນເປື້ອນທີ່ເປັນອັນຕະລາຍໃຫ້ນັບມື້ນັບໜ້ອຍລົງ, ປະກອບສ່ວນເຂົ້າໃນການຮັກສາສຸຂະພາບ, ຫຼຸດຜ່ອນຄ່າໃຊ້ຈ່າຍ ແລະ ຊ່ວຍເຫຼືອຊີວິດຈາກພະຍາດອາຫານ ແລະ ຊ່ວຍຊີວິດຈາກພະຍາດອາຫານ. ອີງຕາມຂໍ້ມູນຈາກທາງອົງການອະນາໄມໂລກໄດ້ໃຫ້ຮູ້ວ່າ ໃນແຕ່ລະປີທົ່ວໂລກຈະມີປະຊາກອນປະມານ 600 ລ້ານຄົນ ຫຼື 1 ໃນ 10 ເຈັບເປັນຈາກພະຍາດທີ່ເກີດຈາກອາຫານ ແລະ ເສຍຊີວິດ 420,000 ຄົນ ໂດຍການກິນອາຫານທີ່ປົນເປື້ອນ ແລະ ເດັກນ້ອຍທີ່ມີອາຍຸຕ່ຳກວ່າ 5 ປີ ແມ່ນກວມເອົາ 40% ຂອງກໍລະນີການເຈັບເປັນ ແລະ ຈາກພະຍາດທີ່ເກີດຈາກອາຫານ ແລະ 125,000 ຄົນແມ່ນເສຍຊີວິດໃນແຕ່ລະປີ. ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກໍລະນີຂອງການຖອກທ້ອງໃນແຕ່ລະປີກໍຍັງມີຈຳນວນທີ່ສູງ, ກໍຄື 45,000 ກໍລະນີໃນແຕ່ລະປີ ແລະ 1,500 ກໍລະນີອາຫານເປັນພິດ ທີ່ໄດ້ມີການລາຍງານ ແລະ ມີການເສຍຊີວິດ 16 ກໍລະນີ. ບົດລາຍງານລະບາດວິທະຍາປະຈຳປີ ກະຊວງສາທາລະນະສຸກ ປະຕິບັດພາລະບົດບາດໜ້າທີ່ໃນການຄຸ້ມຄອງກວດກາອາຫານ ແລະ ຢາ ເພື່ອເປັນການຮັບປະກັນຄຸນນະພາບ ແລະ ຄວາມປອດໄພຂອງອາຫານ, ເຄື່ອງດື່ມ ໃຫ້ແກ່ຜູ້ບໍລິໂພກ ຈະຕ້ອງໄດ້ມີການເຮັດວຽກຢ່າງໃກ້ຊິດກັບຜູ້ຜະລິດອາຫານ, ຢາ, ຢາພື້ນເມືອງ, ອາຫານເສີມສຸຂະພາບ ແລະ ເຄື່ອງສຳອາງ ເພື່ອບັນລຸເປົ້າໝາຍຂອງການຮັບປະກັນທາງດ້ານສຸຂະພາບ ແລະ ຄວາມປອດໄພ, ທັງມີປະສິດທິພາບໃນການປິ່ນປົວ. ມາທີ່ກອງປະຊຸມໃຫຍ່ສະມາຊິກກຳມະບານສະຫະພັນກຳມະບານອົງການກວດສອບແຫ່ງລັດຄັ້ງທີ 3. ກອງປະຊຸມໃຫຍ່ສະມາຊິກກຳມະບານສະຫະພັນກຳມະບານອົງການກວດສອບແຫ່ງລັດຄັ້ງທີ 3 ໄດ້ຈັດຂຶ້ນໃນວັນທີ 3 ມິຖຸນານີ້ ທີ່ຫ້ອງປະຊຸມໃຫຍ່ຂອງອົງການກວດສອບແຫ່ງລັດ ໂດຍໄດ້ຮັບກຽດເຂົ້າຮ່ວມເປັນປະທານຂອງສະຫາຍ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ, ສະຫາຍ ທອງຈັນ ພູມີພັນ ຮອງປະທານສູນກາງສະຫະພັນກຳມະບານລາວ, ສະຫາຍ ຈັນທະວີໄຊ ອິນຊີວິລາດ ປະທານສະຫະພັນກຳມະບານ ພ້ອມດ້ວຍຕາງໜ້າອົງການຈັດຕັ້ງມະຫາຊົນ, ອົງການກວດສອບແຫ່ງລັດ ແລະ ສະມາຊິກກຳມະບານເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງ ແລະ ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນກຳມະບານອົງການກວດສອບແຫ່ງລັດສະໄໝທີ 2 ເຊິ່ງໄດ້ສະແດງໃຫ້ເຫັນການຈັດຕັ້ງປະຕິບັດວຽກງານຂອງຄະນະບໍລິຫານງານສະຫະພັນກຳມະບານອົງການກວດສອບແຫ່ງລັດໃນໄລຍະ 5 ປີຜ່ານມາ, ໂດຍໄດ້ຍົກໃຫ້ເຫັນບັນດາຜົນງານພົ້ນເດັ່ນທີ່ຍາດມາໄດ້, ທັງໄດ້ຕີລາຄາຄືນດ້ານອ່ອນ, ຂໍ້ຄົງຄ້າງ ແລະ ວາງທິດທາງແຜນການ ພ້ອມຄາດໝາຍສູ້ຊົນໃນໄລຍະ 5 ປີຕໍ່ໜ້າ. ກອງປະຊຸມໄດ້ມີພິທີມອບທຸງໄຊຫ້າເປັນເຈົ້າ ເພື່ອຢັ້ງຢືນເຖິງຜົນງານອັນພົ້ນເດັ່ນຂອງຄະນະບໍລິຫານງານກຳມະບານ, ໜ່ວຍກຳມະບານຮາກຖານຂອງອົງການກວດສອບແຫ່ງລັດໃນສະໄໝທີ່ຜ່ານມາ. ພ້ອມດຽວກັນນັ້ນ ກໍໄດ້ມີພິທີປະດັບຫຼຽນກາກຳມະບານໃຫ້ແກ່ຄະນະນຳອົງການ, ບັນດາສະມາຊິກກຳມະບານຂອງອົງການກວດສອບແຫ່ງລັດ ທີ່ມີຜົນງານດີເດັ່ນ, ມີຄຸນງາມຄວາມດີໃນການອຸທິດເຫື່ອແຮງ, ສະຕິປັນຍາ ແລະ ຊີ້ນຳວຽກງານຂອງຄະນະກຳມະບານໃນໄລຍະຜ່ານມາ ຈຳນວນ 89 ສະຫາຍ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເອົາຄະນະບໍລິຫານສະຫະພັນກຳມະບານອົງການກວດສອບແຫ່ງລັດຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕທີ່ຖືກຕ້ອງ, ສອດຄ່ອງກັບມາດຕະຖານເງື່ອນໄຂທີ່ກຳນົດໄວ້. ກອງປະຊຸມຄັ້ງປະຖົມມະລຶກໄດ້ຕົກລົງຮັບຮອງເອົາຄະນະບໍລິຫານງານສະຫະພັນກຳມະບານຊຸດໃໝ່ ຈຳນວນ 11 ສະຫາຍ ແລະ ເລືອກເອົາສະຫາຍ ຈັນທະວິໄລ ອິນຊີວິລາດ ເປັນປະທານ, ສະຫາຍ ວຽງວັນ ຄຳພາພັນ ເປັນຮອງປະທານ ທັງເປັນປະທານກວດກາ. ໃນໄລຍະ 5 ປີທີ່ຜ່ານມາ, ທາງເມືອງສີສັດຕະນາກ ນະຄອນຫຼວງວຽງຈັນ ແມ່ນສາມາດເກັບລາຍຮັບເຂົ້າງົບປະມານໄດ້ເຖິງ 434 ຕື້ກີບ. ໃນໂອກາດຂອງການດຳເນີນກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນອົງຄະນະພັກເມືອງສີສັດຕະນາກ ນະຄອນຫຼວງວຽງຈັນ ສະຫາຍປະລິນຍາເອກ ທິນນະກອນ ທອງຄຳ ກຳມະການປະຈຳພັກເມືອງ, ຮອງເຈົ້າເມືອງເມືອງສີສັດຕະນາກ ໄດ້ລາຍງານສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 7 2020 ເຖິງ 2024 ຂອງເມືອງສີສັດຕະນາກ ໄດ້ຮູ້ວ່າ ຜົນສຳເລັດໃນການຈັດຕັ້ງປະຕິບັດການພັດທະນາເສດຖະກິດ 5 ປີທີ່ຜ່ານມາ 2020 ເຖິງ 2024 ລວມຍອດຜະລິດຕະພັນພາຍໃນຂອງເມືອງ ຫຼື GDP ແມ່ນໄດ້ເພີ່ມຂຶ້ນສະເລ່ຍ 6.78 ສ່ວນຮ້ອຍຕໍ່ປີ, ມີມູນຄ່າ 2,000 ຕື້ກວ່າກີບ, ສະເລ່ຍຕໍ່ຄົນແມ່ນ 37 ລ້ານກວ່າກີບຕໍ່ຄົນຕໍ່ປີ. ໃນນີ້ຂະແໜງກະສິກຳຂະຫຍາຍຕົວ 6.47 ສ່ວນຮ້ອຍ, ກວມເອົາ 2.24 ສ່ວນຮ້ອຍຂອງຂະແໜງອຸດສາຫະກຳ, ຂະຫຍາຍຕົວ 4.74 ສ່ວນຮ້ອຍ, ກວມເອົາ 39.20 ສ່ວນຮ້ອຍຂອງ GDP. ຂະແໜງການບໍລິການມີການຂະຫຍາຍຕົວແມ່ນ 14.65 ສ່ວນຮ້ອຍຂອງ GDP, ກວມເອົາ 58.56 ສ່ວນຮ້ອຍຂອງ GDP. ການລົງທຶນຂອງລັດມີ 70 ເທື່ອໂຄງການ, ມີມູນຄ່າປະມານ 4 ຕື້ກວ່າກີບ. ໃນນັ້ນ, ການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດມີຈຳນວນ 33 ໂຄງການ, ມູນຄ່າແມ່ນ 2,000 ຕື້ກວ່າກີບ. ການລົງທຶນພາກປະຊາຊົນ ກໍຄືປະຊາຊົນ ແລະ ຫົວໜ່ວຍທຸລະກິດຕ່າງໆ ໄດ້ປະກອບສ່ວນທຶນໃນການກໍ່ສ້າງທາງຮ່ອມ ແລະ ຮ່ອງລະບາຍນ້ຳ ມີມູນຄ່າ 5.8 ຕື້ກີບ. ການເກັບລາຍຮັບເຂົ້າງົບປະມານ 5 ປີທີ່ຜ່ານມາ ແມ່ນໄດ້ຮັບແຜນການຈັດເກັບ ລາຍຮັບທັງໝົດແມ່ນ 326 ຕື້ກີບ, ສາມາດເກັບລາຍຮັບເຂົ້າງົບປະມານໄດ້ 434 ຕື້ກີບ, ປະຕິບັດໄດ້ລື່ນແຜນກໍຄື 132.92 ສ່ວນຮ້ອຍ. ທາງດ້ານລາຍຈ່າຍງົບປະມານ ໄດ້ຮັບຕົວເລກແຜນລາຍຈ່າຍລວມທັງໝົດແມ່ນ 21 ຕື້ກວ່າກີບ, ປະຕິບັດໄດ້ 100 ສ່ວນຮ້ອຍຂອງແຜນການ. ດຸ່ນດ່ຽງພັນທະໃຫ້ກັບນະຄອນຫຼວງວຽງຈັນ ປະຕິບັດໄດ້ 413 ຕື້ກີບ, ສາມາດຜະລິດເຂົ້າໄດ້ 74 ກວ່າໂຕນ, ຜະລິດປາໄດ້ 2.5 ໂຕນ, ພືດຜັກໄດ້ 82 ກວ່າໂຕນ, ທາດຊີ້ນໄດ້ 96 ກວ່າໂຕນ ແລະ ໄດ້ສົ່ງເສີມຜະລິດຕະພັນເປັນສິນຄ້າ ມີຫົວໜ່ວຍສິນຄ້າໂອດອບ ເກົ້າຫົວໜ່ວຍ, ເພີ່ມຂຶ້ນສາມຫົວໜ່ວຍ ແລະ ກາໝາຍສິນຄ້າໂອດອບແຫ່ງຊາດມີ 33 ຜະລິດຕະພັນ, ເພີ່ມຂຶ້ນສາມຜະລິດຕະພັນ, ມີຄອບຄົວຕົວແບບ 25 ຫົວໜ່ວຍ, ເພີ່ມຂຶ້ນສີ່ຫົວໜ່ວຍ. ການພັດທະນາເສດຖະກິດສັງຄົມໃນໄລຍະ 5 ປີທີ່ຜ່ານມາ, ເຖິງວ່າຈະພົບກັບຄວາມຫຍຸ້ງຍາກ ແລະ ສິ່ງທ້າທາຍທົດສອບນານາປະການ, ແຕ່ກໍສາມາດຜ່ານພົ້ນວິກິດການມາໄດ້, ເຊິ່ງສະແດງອອກກໍຄືເມືອງສີສັດຕະນາກມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍ, ເສດຖະກິດເຕີບໂຕຢ່າງຕໍ່ເນື່ອງ, ພື້ນຖານໂຄງລ່າງກໍໄດ້ຮັບການປັບປຸງ, ການຜະລິດອຸດສາຫະກຳ, ການຄ້າ ແລະ ການບໍລິການກໍເພີ່ມຂຶ້ນຢ່າງຕັ້ງໜ້າ, ການລົງທຶນຂອງລັດ ແລະ ເອກະຊົນກໍເພີ່ມຂຶ້ນ, ຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນກໍໄດ້ຮັບການປັບປຸງທີ່ດີຂຶ້ນ, ໄດ້ວາງຄາດໝາຍສູ້ຊົນ 10 ແຜນວຽກ, 121 ໂຄງການ, ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການແກ້ໄຂບັນຫາຢາເສບຕິດ. ໂດຍລວມ, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດ 5 ປີ ຄັ້ງທີ 7 2020 ເຖິງ 2024 ແມ່ນບັນລຸໄດ້ຜົນສຳເລັດຫຼາຍດ້ານ. ມາທີ່ທ່ານຮອງນາຍົກລັດຖະມົນຕີຢ້ຽມຢາມ ແລະ ປູກຕົ້ນໄມ້ຢູ່ໂຮງຮຽນສິນໄຊ ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ. ໃນວັນທີ 4 ມິຖຸນາ 2025 ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ ໄດ້ໄປຢ້ຽມຢາມແຈກຢາຍຂອງຂວັນໃຫ້ນັກຮຽນ ແລະ ປູກຕົ້ນໄມ້ ຢູ່ໂຮງຮຽນປະຖົມ ແລະ ມັດທະຍົມສົມບູນສິນໄຊ ບ້ານສີບຸນເຮືອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເນື່ອງໃນວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ໂດຍມີທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນສິນໄຊ ພ້ອມດ້ວຍຄະນະອຳນວຍການ, ຄູອາຈານ ແລະ ນັກຮຽນ ໃຫ້ການຕ້ອນຮັບ. ໃນໂອກາດທີ່ທ່ານຮອງນາຍົກລັດຖະມົນຕີ ໃນໂອກາດດັ່ງກ່າວກໍໄດ້ຢ້ຽມຊົມຜົນງານຕ່າງໆທີ່ໂຮງຮຽນ, ຄູອາຈານ ແລະ ນັກຮຽນໂຮງຮຽນສິນໄຊຍາດມາໄດ້ໃນຕະຫຼອດໄລຍະຜ່ານມາ ທີ່ວາງສະແດງຢູ່ຫ້ອງປະຊຸມ ເປັນຕົ້ນ ຫຼຽນໄຊ, ຫຼຽນກາ, ໃບຍ້ອງຍໍ, ລາງວັນຕ່າງໆ ທັງພາຍໃນ ແລະ ຕ່າງປະເທດ, ຂັນລາງວັນນັກຮຽນເກັ່ງ, ຂັນລາງວັນແຂ່ງຂັນກິລາ, ແຂ່ງຂັນສິລະປະວັນນະຄະດີ, ເດີນແບບ, ສິ່ງປະດິດທີ່ນຳໃຊ້ສິ່ງເສດເຫຼືອຈາກຕຸກນ້ຳດື່ມ, ໜັງສືພິມມາປະດິດ, ຮູບພາບການເຄື່ອນໄຫວ ແລະ ອື່ນໆ. ຈາກນັ້ນ, ທ່ານຮອງນາຍົກລັດຖະມົນຕີໄດ້ຮ່ວມປູກຕົ້ນໄມ້ ຕົ້ນດອກຄູນ ເພື່ອເປັນສັນຍະລັກໃນໂອກາດທີ່ມາຢ້ຽມຢາມໂຮງຮຽນສິນໄຊ, ພ້ອມທັງແຈກຢາຍຂອງຂວັນເປັນຕົ້ນ ປຶ້ມຂຽນ ແລະ ຂະໜົມ ໃຫ້ນ້ອງນັກຮຽນໃນໂອກາດວັນເດັກນ້ອຍສາກົນຕື່ມອີກ. ມາຕໍ່ດ້ວຍຂ່າວງານມອບລາງວັນສຳລັບຜູ້ຊະນະເລີດໃນກິດຈະກຳຂອງການສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 52 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 26 ປີໃນປີ 2025 ນີ້. ປີນີ້ແມ່ນພາຍໃຕ້ຄຳຂວັນ ຫຼຸດຜ່ອນການນຳໃຊ້ພລາສຕິກ ເພື່ອສິ່ງແວດລ້ອມທີ່ສະອາດ ແລະ ສົດໃສ. ງານມອບລາງວັນຜູ້ຊະນະເລີດກິດຈະກຳດັ່ງກ່າວ ຈັດຂຶ້ນວັນທີ 5 ມິຖຸນາ 2025 ທີ່ໂຮງຮຽນປາດຖະໜາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍການກ່າວມອບຂອງທ່ານ ເທວະລັກ ພອນແກ້ວ ຮອງຫົວໜ້າກົມສິ່ງແວດລ້ອມ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີທ່ານ ນວນນິພາ ພົນໂພສີ ຮອງອຳນວຍການບໍລິສັດພັນທະມິດທົດລອງ ແລະ ວິໄຈຈຳກັດ, ທ່ານ ບຸນຕີ ສິດທິນົນທອງ ທີ່ປຶກສາສູງສຸດຂອງໂຮງຮຽນປາດຖະໜາ. ກ່ອນຈະຈັດງານຄັ້ງນີ້ຂຶ້ນ ແມ່ນໄດ້ຈັດກິດຈະກຳແຂ່ງຂັນໃນຮູບແບບອອນລາຍມາກ່ອນແລ້ວ ເພື່ອຕ້ອນຮັບວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດວັນທີ 5 ມິຖຸນາ, ເຊິ່ງມີສາມກິດຈະກຳ ເປັນຕົ້ນ ແມ່ນກິດຈະກຳການແຕ້ມຮູບ, ຖາມຕອບ, ຄວາມຮູ້ຮອບຕົວ ແລະ ສ້າງວິດີໂອ. ໂດຍກຸ່ມເປົ້າໝາຍກໍຄືນັກຮຽນແຕ່ ປ.1 ຮອດ ມ.7 ໃນໂຮງຮຽນແຫ່ງຕ່າງໆເຂົ້າຮ່ວມແຂ່ງຂັນ. ແລະ ຜ່ານການແຂ່ງຂັນກໍສາມາດເລືອກເຟ້ນໄດ້ຜູ້ທີ່ມີຜົນຄະແນນສູງ ແລະ ມີຜົນງານໂດດເດັ່ນ, ເຊິ່ງໄດ້ແບ່ງອອກເປັນສອງກຸ່ມຄື ກຸ່ມ A ແລະ ກຸ່ມ B. ໃນແຕ່ລະກຸ່ມຈະມີຜູ້ຊະນະສາມຄົນ ແລະ ໄດ້ຮັບລາງວັນຊົມເຊີຍສາມຄົນ. ສຳລັບຜູ້ທີ່ໄດ້ຮັບລາງວັນແຕ້ມຮູບກຸ່ມ A ປ.1 ຫາ ປ.3 ອັນດັບໜຶ່ງແມ່ນນາງ ປາລະມີ ສີສົມສຸກ ຈາກໂຮງຮຽນຮຸ່ງເຮືອງ ຫ້ອງ ປ.3, ອັນດັບສອງ ນາງ ພອນມະນີ ສຸນດາລາ ຈາກໂຮງຮຽນອັກສອນສະຫວັນ ຫ້ອງ ປ.3, ຂະນະທີ່ອັນດັບສາມ ນາງ ມະຍຸລີ ພານຸວົງ ຈາກໂຮງຮຽນອັກສອນສະຫວັນ ຫ້ອງ ປ.3. ສ່ວນກຸ່ມ B ແຕ່ຊັ້ນ ປ.4 ຫາ ປ.5 ອັນດັບໜຶ່ງແມ່ນນາງ ອາລິສາ ວິລາວົງ ຈາກໂຮງຮຽນອັກສອນສະຫວັນ ຫ້ອງ ປ.5, ສ່ວນອັນດັບສອງ ທ້າວ ອະດິສັກ ແກ້ວຫາວົງ ຈາກໂຮງຮຽນອິດສະລະພອນ ຫ້ອງ ປ.4, ຂະນະທີ່ອັນດັບສາມແມ່ນນາງ ປາລະມີ ຫຼວງໄຊສົງຄາມ ຈາກໂຮງຮຽນຮຸ່ງເຮືອງ ຫ້ອງ ປ.5. ສຳລັບການຖາມຕອບແຕ່ຊັ້ນ ມ.1 ຮອດ ມ.4 ອັນດັບໜຶ່ງແມ່ນນາງ ສົມພະໄທ ແກ້ວແກ່ນຈັນ ຈາກໂຮງຮຽນມັດທະຍົມສຶກສາສົມບູນວຽງຈັນ ຫ້ອງຮຽນ 2/3, ອັນດັບທີສອງ ທ້າວ ສຸກມີໄຊ ພາໄຊສົມບັດ ຈາກໂຮງຮຽນຈຸງເຕັກ ສະຫວັນນະເຂດ ຫ້ອງ ມ.4/2. ອັນດັບສາມ ນາງ ສຸກດາວັນ ຈັນທະກາລີ ໂຮງຮຽນມັດທະຍົມສຶກສາສົມບູນຈັນທາ ຫ້ອງ 3/4. ສຳລັບຊັ້ນ ມ.5 ຫາ ມ.7 ອັນດັບໜຶ່ງ ນາງ ເຈນທິດາ ພັນທະວົງ ຈາກໂຮງຮຽນວິລະຖາວອນ ຫ້ອງ ມ.6A, ທ້າວ ພີລະພົນ ພົນເສນາ ຈາກໂຮງຮຽນມັດທະຍົມສຶກສາສົມບູນປາດຖະໜາ ຫ້ອງ ມ.7/1, ນາງ ສອນນາລິນ ແກ້ວມົງຄຸນ ໂຮງຮຽນພອນສະຫວັນແຫ່ງຊາດ ຫ້ອງ 5/3 ແລະ ລາງວັນການສ້າງວິດີໂອອັນດັບໜຶ່ງໄດ້ແກ່ ນາງ ພາວະດີ ພົມມະບຸດ ຈາກໂຮງຮຽນສະຖາບັນເຕັກໂນໂລຊີສຸສະກະ ຊັ້ນຮຽນປີ 2, ອັນດັບສອງ ທ້າວ ທິງ ວາງ ຈາກມະຫາວິທະຍາໄລແຫ່ງຊາດ ຊັ້ນຮຽນປີ 2 ແລະ ລຳດັບສາມແມ່ນນາງ ສີດາລັດ ວົງຄຳຈັນ ຈາກມະຫາວິທະຍາໄລແຫ່ງຊາດ ຊັ້ນຮຽນປີ 1. ໃນກິດຈະກຳນີ້ແມ່ນພວກເຮົາໄດ້ມີການຈັດການແຂ່ງຂັນແຕ້ມຮູບ ແລ້ວກະການແຂ່ງຂັນຖາມຕອບ ລວມທັງການສ້າງວິດີໂອ ເຊິ່ງວ່າເປັນການຈັດກິດຈະກຳໃນການສະເຫຼີມສະຫຼອງວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ ພາຍໃຕ້ຫົວຂໍ້ການຫຼຸດຜ່ອນສິ່ງເສດເຫຼືອປລາສຕິກ ຫຼືວ່າເວົ້າງ່າຍໆກໍແມ່ນວ່າເລື່ອງການຫຼຸດຜ່ອນກ່ຽວກັບການນຳໃຊ້ປລາສຕິກ ໝາຍຄວາມວ່າເພື່ອເຮັດໃຫ້ເດັກນ້ອຍນັກຮຽນສາມາດສ້າງແນວຄວາມຄິດຂອງຕົວເອງໃນການອະນຸລັກສິ່ງແວດລ້ອມ. ກົມສິ່ງແວດລ້ອມທີ່ໄດ້ມາຈັດກິດຈະກຳມື້ນີ້ ກໍຖືວ່າເປັນກິດຈະກຳທີ່ເປັນການຊຸກຍູ້ສົ່ງເສີມເນາະ ໃນການປົກປັກຮັກສາສະພາບແວດລ້ອມ ບໍ່ວ່າຂອງໂລກ ແລະ ກໍໂດຍສະເພາະຂອງປະເທດເຮົານີ້ເນາະ ເຮັດຈັ່ງໃດເຮົາຊິປູກຈິດສຳນຶກໃຫ້ເດັກນ້ອຍເຮົານີ້ຮັກສິ່ງແວດລ້ອມ ແລະ ກໍຮັກສາສະພາບແວດລ້ອມໃຫ້ ກໍເພື່ອຊີວິດການເປັນຢູ່ຂອງຄົນເຮົານີ້ແຫຼະເນາະ. ງານກິດຈະກຳສິ່ງແວດລ້ອມທີ່ເຮົາຈັດຫັ້ນກໍເປັນທຸກໆປີ ຈະເປັນງານທີ່ແບບປູກຈິດສຳນຶກໃຫ້ກັບນັກຮຽນນັກສຶກສາ ເລື່ອງຄວາມສຳຄັນກ່ຽວກັບຜົນກະທົບທີ່ມັນກະທົບກັບສິ່ງແວດລ້ອມຂອງພວກເຮົາເນາະ. ງານພວກເຮົານີ້ແມ່ນຈັດ ລິເລີ່ມມາຕັ້ງແຕ່ປີ 2019 ຊ່ວງໂຄວິດ ເຮົາເຮັດມາ ເພາະວ່າແຕ່ກ່ອນເຮົາກໍເຮັດເປັນຫ້ອງແລັບ ທີ່ວິເຄາະນ້ຳ ວິເຄາະສິ່ງແວດລ້ອມຫຍັງຕ່າງໆ ແລ້ວເຮົາກໍຢາກມີບົດບາດໜຶ່ງໃນການຊຸກຍູ້ສັງຄົມເນາະ ຊຸກຍູ້ສັງຄົມ ແລ້ວກໍຊຸກຍູ້ແນວຄວາມຄິດຂອງນັກຮຽນນັກສຶກສາ ກໍເລີຍວ່າຈັດງານນີ້ຂຶ້ນມາ ກໍຮ່ວມກັບກົມ 2019 ມາຮອດປັດຈຸບັນ 2025 ກໍພໍດີ 6 ປີ. ໃນຕອນທ້າຍຂອງພິທີ, ບັນດາແຂກທີ່ມາຮ່ວມງານ ພ້ອມດ້ວຍປະທານ ກໍໄດ້ຮ່ວມກັນປູກຕົ້ນໄມ້ຢູ່ທີ່ເດີ່ນໂຮງຮຽນປາດຖະໜາ ເພື່ອເຮັດໃຫ້ເປັນພື້ນທີ່ສີຂຽວງາມຕາ ແລະ ເພື່ອຫຼຸດພາວະໂລກຮ້ອນ ພ້ອມກັບເຮັດໃຫ້ອາກາດສົດຊື່ນຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ໃນປີນີ້ຈຳນວນນັກຮຽນທີ່ສອບເສັງຈົບຊັ້ນ ມ.7 ທົ່ວປະເທດຫຼຸດລົງຈາກ 46,744 ຄົນ ເປັນ 41,758 ຄົນ. ກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ ໄດ້ຈັດພິທີເປີດບັ້ນສອບເສັງຈົບຊັ້ນມັດທະຍົມສຶກສາ ມ.4 ແລະ ມ.7 ເອກະພາບທົ່ວປະເທດ ປະຈຳສົກຮຽນ 2024-2025 ເມື່ອວັນທີ 4 ມິຖຸນາ 2025 ທີ່ຜ່ານມາ. ໃນໂອກາດນີ້, ທ່ານ ນວມຄຳ ຈັນທະບູລີ ວ່າການແທນຫົວໜ້າກົມສາມັນສຶກສາ ໄດ້ລາຍງານໃຫ້ຮູ້ວ່າ ສົກຮຽນ 2024-2025 ມີນັກຮຽນສອບເສັງຈົບຊັ້ນມັດທະຍົມສຶກສາຕອນຕົ້ນ ແລະ ຕອນປາຍທົ່ວປະເທດ 110,922 ຄົນ, ຊັ້ນມັດທະຍົມສຶກສາຕອນປາຍ ມ.7 ມີນັກສອບເສັງລວມທົ່ວປະເທດທັງໝົດ 41,758 ຄົນ, ຍິງ 20,055 ຄົນ. ໃນນີ້ມີນັກສອບເສັງ BLEX 195 ຄົນ. ຖ້າທຽບໃສ່ສົກຮຽນຜ່ານມາ ເຫັນວ່ານັກສອບເສັງຫຼຸດລົງ 49,086 ຄົນ, ຫຼຸດລົງ 46,744 ຄົນໃນສົກປີ 2023 ຫາ 2024 ເປັນ 41,758 ຄົນໃນສົກຮຽນ 2024-2025. ສາເຫດໜຶ່ງທີ່ເປັນປັດໄຈສຳຄັນທີ່ເຮັດໃຫ້ຈຳນວນຫຼຸດລົງ ຍ້ອນນັກຮຽນຈຳນວນໜຶ່ງອອກໂຮງຮຽນໄປຊອກວຽກເຮັດຫາລາຍໄດ້, ມີຈຳນວນສູນສອບເສັງທັງໝົດ 262 ສູນ. ທຽບໃສ່ສົກປີ 2023-2024 ຫຼຸດລົງ 30 ສູນ ແລະ ຈຳນວນຫ້ອງເສັງທັງໝົດ 2,004 ຫ້ອງ, ທຽບໃສ່ 2023 ຫາ 2024 ຫຼຸດລົງ 333 ຫ້ອງ. ສຳລັບຊັ້ນມັດທະຍົມສຶກສາຕອນຕົ້ນ ມ.4 ມີນັກສອບເສັງລວມທົ່ວປະເທດທັງໝົດ 69,164 ຄົນ, ຍິງ 34,585 ຄົນ. ໃນນີ້ມີນັກສອບເສັງ BLEX 2,071 ຄົນ. ທຽບໃສ່ສົກປີ 2023-2024 ເຫັນວ່ານັກສອບເສັງເພີ່ມຂຶ້ນ 341 ຄົນ, ມີຈຳນວນສູນສອບເສັງທັງໝົດ 585 ສູນ, ຖ້າທຽບໃສ່ສົກຮຽນຜ່ານມາເພີ່ມຂຶ້ນ 6 ສູນ ແລະ ມີຈຳນວນຫ້ອງສອບເສັງທັງໝົດ 3,449 ຫ້ອງ. ສຳລັບໄລຍະເວລາດຳເນີນການສອບເສັງຈົບຊັ້ນ ມ.4 ໃນວັນທີ 11 ຫາ 13 ມິຖຸນາ 2025 ແລະ ຈັດສອບເສັງຄືນສຳລັບນັກຮຽນທີ່ຂາດສອບເສັງມີເຫດຜົນ ໃນວັນທີ 18 ຫາທີ 20 ມິຖຸນາ 2025. ການສອບເສັງຈົບຊັ້ນມັດທະຍົມສຶກສາຕອນປາຍ ມ.7 ຈະຈັດໃນວັນທີ 18 ຫາທີ 20 ມິຖຸນາ 2025 ແລະ ສອບເສັງຄືນສຳລັບນັກຮຽນ ມ.7 ທີ່ຂາດສອບເສັງມີເຫດຜົນ ໃນວັນທີ 25 ຫາ 27 ມິຖຸນາ 2025. ໃນສົກຮຽນ 2024-2025 ທົ່ວປະເທດມີໂຮງຮຽນມັດທະຍົມທັງໝົດ 1,861 ແຫ່ງ. ຖ້າທຽບໃສ່ສົກປີຜ່ານມາ 2023 ຫາ 2024 ເຫັນວ່າໂຮງຮຽນມັດທະຍົມເພີ່ມຂຶ້ນ 9 ແຫ່ງ. ເມືອງບາຈຽງຈະເລີນສຸກ ໄດ້ມີການຈັດງານວາງສະແດງພ້ອມກັບຈຳໜ່າຍສິນຄ້າກະສິກຳຫັດຖະກຳ. ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ໄດ້ມີການຈັດງານເທດສະການຕະຫຼາດນັດວາງສະແດງ ແລະ ຈຳໜ່າຍບັນດາຜະລິດຕະພັນໝາກໄມ້, ສິນຄ້າກະສິກຳຫັດຖະກຳປະຈຳປີ 2025 ເຊິ່ງໄດ້ມີຂຶ້ນຢ່າງເປັນທາງການໃນມື້ວັນທີ 5 ມິຖຸນານີ້ ຢູ່ທີ່ເດີ່ນຫ້ອງວ່າການຂອງເມືອງ, ໂດຍການເຂົ້າຮ່ວມມີທ່ານຮອງເຈົ້າແຂວງແຂວງຈຳປາສັກ. ທາງດ້ານທ່ານເຈົ້າເມືອງເມືອງບາຈຽງຈະເລີນສຸກ ກໍໄດ້ລາຍງານໃຫ້ຮູ້ວ່າ ອີງໃສ່ຈຸດພິເສດທີ່ຕັ້ງ, ພູມສັນຖານ, ພູມອາກາດຂອງເມືອງ ໃນທ່າແຮງທີ່ມີມູນເຊື້ອທາງດ້ານປະເພນີການສືບທອດຈົນມາເຖິງປັດຈຸບັນນີ້ ແລະ ກໍໄດ້ກາຍເປັນເທດສະການໜຶ່ງຂອງທາງຊາວເມືອງບາຈຽງຈະເລີນສຸກ ເຊິ່ງໄດ້ຈັດຂຶ້ນໃນຕົ້ນເດືອນມິຖຸນາຂອງທຸກໆປີ ເພື່ອເປັນການວາງສະແດງ ແລະ ຈຳໜ່າຍສິນຄ້າກະສິກຳຫັດຖະກຳ ໜຶ່ງເມືອງໜຶ່ງຜະລິດຕະພັນ ທີ່ໄດ້ກາໝາຍໂອດອບແຫ່ງຊາດ, ລວມໄປເຖິງຜະລິດຕະພັນໝາກໄມ້, ສິນຄ້າກະສິກຳຫັດຖະກຳ ສູ່ຕະຫຼາດພາຍໃນ ແລະ ຕ່າງປະເທດ ເພື່ອສົ່ງເສີມບັນດາຊາວກະສິກອນ ກໍຄືຜູ້ຜະລິດກະສິກຳເປັນສິນຄ້າທີ່ມີຄຸນນະພາບ, ສະອາດ, ປອດໄພຕໍ່ຜູ້ບໍລິໂພກ, ສືບທອດພູມປັນຍາຂອງປະຊາຊົນບັນດາເຜົ່າ, ດຶງດູດການຮ່ວມມືການລົງທຶນ, ພັດທະນາເສດຖະກິດຂອງທາງເມືອງນັບມື້ນັບຫຼາຍຂຶ້ນ. ພາຍໃນງານຄັ້ງນີ້ມີຮ້ານທີ່ເຂົ້າຮ່ວມທັງໝົດແມ່ນ 70 ຮ້ານ, ໃນນັ້ນມີຮ້ານສິນຄ້າກະສິກຳໄມ້ໃຫ້ໝາກ 11 ຮ້ານ, ຮ້ານຫັດຖະກຳ 13 ຮ້ານ, ສິນຄ້າໂອດອບ 7 ຮ້ານ ແລະ ອື່ນໆອີກ. ສ່ວນວ່າໃນຕອນກາງຄືນກໍມີການສະແດງສິລະປະ, ລວມໄປເຖິງການຮ້ອງເພງຈາກທາງນັກຮຽນຈາກ 7 ມສ ແລະ ມີການຄົບງັນດ້ວຍດົນຕີ ພ້ອມທັງໝໍລຳ ນັບຕັ້ງແຕ່ວັນທີ 5 ເຖິງວັນທີ 7 ມິຖຸນານີ້. ມາທີ່ແຂວງຈຳປາສັກ ແລະ ແຂວງວຽງຈັນ ພົບປະແລກປ່ຽນບົດຮຽນ ຊຸກຍູ້ການຮ່ວມມືທັງພາກລັດ ແລະ ເອກະຊົນ. ທ່ານ ອະລຸນໄຊ ສຸນນະລາດ ເຈົ້າແຂວງຈຳປາສັກ ໄດ້ນຳພາຄະນະຜູ້ແທນ ພ້ອມດ້ວຍບັນດາຫົວໜ່ວຍທຸລະກິດແຂວງຈຳປາສັກ ມາຢ້ຽມຢາມພົບປະ ແລະ ຮ່ວມເຮັດວຽກກັບການນຳແຂວງວຽງຈັນ ໃນຕອນບ່າຍວັນທີ 4 ມິຖຸນາ 2025 ໂດຍການຕ້ອນຮັບຂອງທ່ານ ຄຳພັນ ສິດທິດຳພາ ເຈົ້າແຂວງວຽງຈັນ ພ້ອມດ້ວຍຄະນະ. ໃນການພົບປະຄັ້ງນີ້, ທ່ານ ຄຳພັນ ສິດທິດຳພາ ເຈົ້າແຂວງວຽງຈັນໄດ້ກ່າວຕ້ອນຮັບຢ່າງອົບອຸ່ນ ແລະ ລາຍງານໃຫ້ຮູ້ເຖິງສະພາບການອັນພົ້ນເດັ່ນ, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ທີ່ຍົກໃຫ້ເຫັນຜົນງານດ້ານດີ, ເງື່ອນໄຂຂໍ້ສະດວກ ເປັນຕົ້ນແມ່ນທ່າແຮງທາງດ້ານບໍລິການ, ການທ່ອງທ່ຽວ. ຈາກນັ້ນ, ທ່ານເຈົ້າແຂວງຈຳປາສັກໄດ້ສະແດງຄວາມຂອບໃຈ, ຍ້ອງຍໍຊົມເຊີຍໃນການຕ້ອນຮັບອັນອົບອຸ່ນຂອງບັນດາທ່ານການນຳຂັ້ນສູງ, ຕະຫຼອດຮອດປະຊາຊົນບັນດາເຜົ່າຊາວແຂວງວຽງຈັນ ທີ່ໄດ້ໃຫ້ການຕ້ອນຮັບ ແລະ ອຳນວຍຄວາມສະດວກໃຫ້ຄະນະໄດ້ເຄື່ອນໄຫວໃນຄັ້ງນີ້ເປັນຢ່າງດີ, ເຊິ່ງເຫັນໄດ້ເຖິງຄວາມສະໜິດຕິດແທດຂອງການນຳທັງສອງຝ່າຍ ແລະ ທັງເປັນການເພີ່ມທະວີຮັດແໜ້ນສາຍພົວພັນຮ່ວມມືຮອບດ້ານລະຫວ່າງແຂວງຈຳປາສັກ ແລະ ແຂວງວຽງຈັນ ໃຫ້ມີບາດກ້າວອັນໃໝ່ ໃນການນຳພາຊຸກຍູ້ການຮ່ວມມືທັງສອງພາກລັດ ແລະ ເອກະຊົນ ໃຫ້ນັບມື້ນັບເຕີບໃຫຍ່ຂະຫຍາຍຕົວຕາມທິດທາງລວມການປ່ຽນແປງໃໝ່ຂອງພັກປະຊາຊົນປະຕິວັດລາວ ແລະ ໃນການພົບປະຄັ້ງນີ້ ໄດ້ຕົກລົງເປັນເອກະພາບກຳນົດເອົາເນື້ອໃນ ແລະ ເຊັນບົດບັນທຶກຮ່ວມມືກັນ ເພື່ອເປັນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງແຂວງວຽງຈັນ ແລະ ແຂວງຈຳປາສັກ ໃຫ້ມີຄວາມແໜ້ນແຟ້ນ, ເປັນການໂຄສະນາ ປະຊາສຳພັນວຽກງານທ່ອງທ່ຽວລາວ ທ່ຽວລາວ ແລະ ເພື່ອສ້າງຄວາມເຂັ້ມແຂງລະຫວ່າງກັນຂອງອົງການປົກຄອງແຂວງວຽງຈັນ ແລະ ອົງການປົກຄອງແຂວງຈຳປາສັກ, ເຊິ່ງເຫັນເປັນເອກະພາບເພີ່ມທະວີການຮ່ວມມືພັດທະນາໃນຂົງເຂດ, ຂະແໜງການຮ່ວມກັນ ເປັນຕົ້ນ ການຮ່ວມມືຂົງເຂດເສດຖະກິດ, ການບໍລິການ, ຂົງເຂດວັດທະນະທຳ ແລະ ທ່ອງທ່ຽວ, ຂົງເຂດການຄ້າ ແລະ ອຸດສາຫະກຳ ແລະ ການພົວພັນຮ່ວມມືໃນຂົງເຂດອື່ນໆ. ສ່ວນກົນໄກການຮ່ວມມືແມ່ນສອງແຂວງ ຜັດປ່ຽນກັນເປັນເຈົ້າພາບຈັດກອງປະຊຸມ ເພື່ອຖອດຖອນບົດຮຽນກ່ຽວກັບການຈັດຕັ້ງປະຕິບັດເນື້ອໃນບົດບັນທຶກການຮ່ວມມືຂອງແຕ່ລະປີ ແລະ ໃນການມາຢ້ຽມຢາມແຂວງວຽງຈັນໃນຄັ້ງນີ້, ຄະນະຜູ້ແທນແຂວງຈຳປາສັກໄດ້ຢ້ຽມຢາມ, ຢ້ຽມຊົມຖ້ຳປູຄຳ, ທ່ຽວຊົມສະຖານທີ່ທ່ອງທ່ຽວຂົວສີຟ້າ ຖ້ຳນາງຟ້າ ທີ່ຖ້ຳນອນ ເມືອງວັງວຽງ ເປັນແຫຼ່ງທ່ອງທ່ຽວທາງທຳມະຊາດທີ່ມີຊື່ສຽງ, ເປັນທ່າແຮງອັນສຳຄັນທາງດ້ານເສດຖະກິດຂອງແຂວງວຽງຈັນອີກດ້ວຍ. ໄປຕິດຕາມເບິ່ງຂ່າວ ທາງແຂວງບໍລິຄຳໄຊກໍໄດ້ຈັດພິທີສະເຫຼີມສະຫຼອງວັນເດັກນ້ອຍສາກົນ ພ້ອມທັງເປັນວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ. ໃນພິທີ ທ່ານ ກີ ຊົງລາວ່າງ ຮອງເລຂາພັກເມືອງຮັກສາການເຈົ້າເມືອງຄຳເກີດ ໄດ້ໃຫ້ກຽດຂຶ້ນກ່າວເປີດພິທີປູກຕົ້ນໄມ້. ໃນມື້ນີ້ເປັນຂີດໝາຍສຳຄັນທີ່ສະແດງໃຫ້ເຫັນເຖິງຄວາມສາມັກຄີ, ຄວາມເປັນຈິດໜຶ່ງໃຈດຽວກັນຂອງທຸກໆພາກສ່ວນ ທັງພາກລັດ, ບໍລິສັດ, ລັດວິສາຫະກິດ, ຕະຫຼອດຮອດປະຊາຊົນບັນດາເຜົ່າ ໄດ້ຊຸກຍູ້ສົ່ງເສີມສະໜັບສະໜູນປົກປັກຮັກສາຊັບພະຍາກອນທຳມະຊາດ ແລະ ປະກອບສ່ວນທຶນເຂົ້າໃນການປູກຕົ້ນໄມ້, ຟື້ນຟູປ່າເພື່ອອະນາຄົດ ແລະ ຄືນຄວາມສີຂຽວໃນການປົກປັກຮັກສາສິ່ງແວດລ້ອມ ໃຫ້ລູກຫຼານຜູ້ທີ່ເກີດໃໝ່ໃຫຍ່ລຸນ ມີສະຕິຕື່ນຕົວຮັກສາປ່າໄມ້ ແລະ ເປັນການປຸກລະດົມຂົນຂວາຍທົ່ວປວງຊົນລາວທັງຊາດ ໄດ້ຮູ້ຈັກຄວາມໝາຍຄວາມສຳຄັນຂອງປ່າໄມ້, ໂດຍສະເພາະຢູ່ເມືອງຄຳເກີດ ກຳລັງເປັນເມືອງອຸດສາຫະກຳ, ການບໍລິການ, ການທ່ອງທ່ຽວທີ່ຕິດພັນກັບຍຸດທະສາດການປົກປັກຮັກສາ ແລະ ພັດທະນາປ່າໄມ້ ຕາມທິດພັດທະນາສີຂຽວ ແລະ ໃຫ້ຍືນຍົງ. ເບ້ຍໄມ້ທີ່ນຳມາປູກໃນຄັ້ງນີ້ມີຈຳນວນທັງໝົດ 1,000 ກວ່າເບ້ຍ, ໃນນີ້ມີເບ້ຍສາມຊາ, ເບ້ຍດອກຄູນ, ເບ້ຍສະຟາງ, ເບ້ຍໄມ້ແຕ່ຂ່າ ແລະ ໄມ້ໃຫ້ໝາກຈຳນວນໜຶ່ງ. ນອກນັ້ນ, ທ່ານຍັງໄດ້ຮຽກຮ້ອງມາຍັງພະນັກງານ, ທະຫານ, ຕຳຫຼວດ, ບໍລິສັດ, ລັດວິສາຫະກິດ ໃຫ້ເອົາໃຈໃສ່ປູກຕົ້ນໄມ້ຕາມເງື່ອນໄຂຂອບເຂດດິນສຳນັກງານ, ຫ້ອງການ, ໂຮງຮຽນ, ຕາມເສັ້ນທາງ, ດິນປຸກສ້າງ, ດິນສວນ, ດິນເປົ່າວ່າງຂອງຕົນ ເພື່ອເພີ່ມສີຂຽວ, ປະກອບສ່ວນເຂົ້າໃນການປົກປັກຮັກສາສິ່ງແວດລ້ອມ, ຕອບສະໜອງການຫຼຸດຜ່ອນມົນລະພິດທາງອາກາດ, ພ້ອມທັງປັບປຸງທັດສະນີຍະພາບ, ສ້າງສະພາບແວດລ້ອມໃຫ້ມີຄວາມສວຍງາມ ແລະ ຮົ່ມເຢັນຕະຫຼອດໄປ. ຫຼັງຈາກນັ້ນກໍພ້ອມກັນປູກຕົ້ນໄມ້ຢ່າງເປັນຂະບວນຟົດຟື້ນ ແລະ ໄດ້ມອບໃບຍ້ອງຍໍໃຫ້ພາກສ່ວນຕ່າງໆທີ່ໄດ້ປະກອບສ່ວນທຶນເຂົ້າໃນງານປູກຕົ້ນໄມ້ໃນຄັ້ງນີ້ອີກດ້ວຍ. ມາຕໍ່ທີ່ເມືອງພຽງ ແຂວງໄຊຍະບູລີ ສຳເລັດການຂຶ້ນບັນຊີ ແລະ ຈຸດທີ່ຕັ້ງອາຄານຂໍ້ມູນຂ່າວສານພູມສາດ GIS ປັບປຸງ ແລະ ສ້າງຖານຂໍ້ມູນຂ່າວສານພູມສາດແຫ່ງຊາດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເມືອງພຽງ ແຂວງໄຊຍະບູລີ ສຳເລັດການຂຶ້ນບັນຊີ ແລະ ຈຸດທີ່ຕັ້ງອາຄານຂໍ້ມູນຂ່າວສານພູມສາດ GIS ເພື່ອປັບປຸງ ແລະ ສ້າງຖານຂໍ້ມູນຂ່າວສານພູມສາດແຫ່ງຊາດຂອງ ສປປ ລາວ ໃນການຮັບໃຊ້ໃຫ້ວຽກງານຄຸ້ມຄອງເຂດແດນ, ຂໍ້ມູນລະອຽດກ່ຽວກັບຈຳນວນ ແລະ ຈຸດທີ່ຕັ້ງຂອງອາຄານທີ່ຈະນຳໃຊ້ເຂົ້າໃນການຈັດແບ່ງເຂດ ແລະ ສ້າງແຜນທີ່ເຂດສຳຫຼວດ ເພື່ອຮັບໃຊ້ໃຫ້ແກ່ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ຄັ້ງທີ 5 ປີ 2025. ສຳລັບການລົງສຳຫຼວດການເກັບກຳຂໍ້ມູນຂ່າວສານພູມສາດ GIS ຢູ່ເມືອງພຽງໃນຄັ້ງນີ້ໄດ້ແບ່ງເປັນສອງໄລຍະ ຄື ໄລຍະທີ 1 ໃນລະຫວ່າງວັນທີ 7 ເມສາ ຫາວັນທີ 19 ພຶດສະພາ 2025 ແລະ ໄລຍະທີ 2 ໃນລະຫວ່າງວັນທີ 18 ເມສາ ຫາວັນທີ 27 ພຶດສະພາ 2025 ແລະ ໄດ້ເລີ່ມຈັດຕັ້ງປະຕິບັດຕົວຈິງໃນວັນທີ 29 ເມສາ 2025 ເປັນຕົ້ນມາ ແລະ ໄດ້ສຳເລັດໃນວັນທີ 29 ພຶດສະພາ 2025 ຕາມແຜນດຳເນີນງານຂອງຫ້ອງການສຳຫຼວດຂັ້ນເມືອງ. ເຊິ່ງການລົງເກັບກຳຂໍ້ມູນໃນຄັ້ງນີ້, ຄະນະຊີ້ນຳຂັ້ນແຂວງຂັ້ນເມືອງ ກໍໄດ້ເອົາໃຈໃສ່ຊີ້ນຳ, ກວດກາ, ຕິດຕາມ ແລະ ລົງຊຸກຍູ້ເປັນປົກກະຕິ, ເຊິ່ງໄດ້ຈັດກອງປະຊຸມເຜີຍແຜ່ເປົ້າໝາຍ, ຈຸດປະສົງຂອງການສຳຫຼວດ ໃຫ້ອົງການປົກຄອງບ້ານທີ່ນອນຢູ່ໃນເຂດສຳຫຼວດ, ພ້ອມທັງແນະນຳໃຫ້ແຕ່ລະບ້ານອອກໂຄສະນາຜ່ານລະບົບໂທລະໂຄ່ງ ເພື່ອປຸກລະດົມໃຫ້ປະຊາຊົນຕິດປ້າຍເຮືອນຂອງອາຄານ. ແລະ ສຳລັບການຂຶ້ນບັນຊີເກັບກຳຈຸດທີ່ຕັ້ງຂອງອາຄານ ແມ່ນເພື່ອປັບປຸງ ແລະ ສ້າງຖານຂໍ້ມູນພູມສາດແຫ່ງຊາດຂອງ ສປປ ລາວ ເພື່ອຮັບໃຊ້ໃຫ້ແກ່ວຽກງານຄຸ້ມຄອງເຂດແດນ, ຂໍ້ມູນລະອຽດກ່ຽວກັບຈຳນວນ ແລະ ຈຸດທີ່ຕັ້ງຂອງອາຄານ ທີ່ຈະນຳໃຊ້ເຂົ້າໃນການຈັດແບ່ງເຂດ ແລະ ສ້າງແຜນທີ່ເຂດສຳຫຼວດ ເພື່ອຮັບໃຊ້ໃຫ້ແກ່ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025. ນອກຈາກນີ້, ຂໍ້ມູນລະອຽດກ່ຽວກັບຈຸດທີ່ຕັ້ງໂຄງສ້າງດັ່ງກ່າວ ແມ່ນຈະຖືກນຳໃຊ້ໃນການສ້າງເສັ້ນເຂດແດນຂອງແຕ່ລະບ້ານໃນຂອບເຂດທົ່ວປະເທດ ເພື່ອຮັບໃຊ້ໃນວຽກງານສະຖິຕິ, ໂດຍສະເພາະແມ່ນການວິໄຈ ແລະ ນຳສະເໜີຂໍ້ມູນດ້ວຍລະບົບແຜນທີ່ທີ່ມີຄວາມຊັດເຈນສູງ. ມາຮອດປັດຈຸບັນນີ້ແມ່ນສຳເລັດແລ້ວ 16 ເຂດ, ເທົ່າກັບ 100 ສ່ວນຮ້ອຍ. ການລົງຈັດຕັ້ງປະຕິບັດໂຕຈິງໃນຄັ້ງນີ້ ຍັງມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກ ເປັນຕົ້ນແມ່ນ ປະຊາຊົນສ່ວນຫຼາຍແມ່ນບໍ່ຢູ່ເຮືອນ, ເຮັດໃຫ້ການເຂົ້າເຖິງອາຄານ, ເລກທີ່ເຮືອນ, ເລກທີ່ໜ່ວຍ ມີຄວາມຫຍຸ້ງຍາກ, ບາງເຮືອນບໍ່ມີປ້າຍເຮືອນ, ບາງເຮືອນມີປ້າຍເຮືອນແຕ່ບໍ່ຕິດ, ປະຊາຊົນບາງຄົວເຮືອນຍັງຖືເບົາ ແລະ ບໍ່ເປັນເຈົ້າການ ໃນການປະກອບສ່ວນສະໜອງຂໍ້ມູນໃຫ້ນັກເດີນສຳຫຼວດ, ເຊິ່ງສະແດງອອກບໍ່ຂຽນປ້າຍເລກທີ່ເຮືອນ, ເລກທີ່ໜ່ວຍ ຕິດຕາມຄຳແນະນຳຂອງການຈັດຕັ້ງບ້ານ, ການກຳນົດເຂດບໍ່ດຸ່ນດ່ຽງ ແລະ ບໍ່ເໝາະສົມ, ບາງເຂດໜ້ອຍອາຄານ, ບາງເຂດຫຼາຍເກີນກຳນົດ. ການເຜີຍແຜ່ໂຄສະນາຍັງບໍ່ທັນກວ້າງຂວາງທົ່ວເຖິງ, ເຮັດໃຫ້ປະຊາຊົນບໍ່ເຂົ້າໃຈ ແລະ ໃຫ້ຄວາມຮ່ວມມືເທົ່າທີ່ຄວນ. ດັ່ງນັ້ນ, ທາງພາກສ່ວນກ່ຽວຂ້ອງທຸກພາກສ່ວນ, ທຸກຂັ້ນ, ພ້ອມການຈັດຕັ້ງບ້ານ ໄດ້ຮຽກຮ້ອງມາຍັງປະຊາຊົນບັນດາເຜົ່າພາຍໃນເມືອງ ຈົ່ງໄດ້ພ້ອມກັນເອົາໃຈໃສ່, ໃຫ້ຄວາມສຳຄັນ ແລະ ໃຫ້ຄວາມຮ່ວມມືຢ່າງເປັນຂະບວນການກວ້າງຂວາງ ເພື່ອພ້ອມກັນຮັບໃຊ້ໃນການໃຫ້ຂໍ້ມູນ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ໃນຕໍ່ໜ້ານີ້ ໃຫ້ມີຜົນສຳເລັດຕາມຄາດໝາຍ. ເປີດບ້ານດຳເນີນຊີວິດການເມືອງຂອງທາງກຳລັງປ້ອງກັນຄວາມສະຫງົບເມືອງທ່າແຕງ ແຂວງເຊກອງ ໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ ແລະ ການເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກ ກອງບັນຊາການ ປກສ ແຂວງເຊກອງ. ຕະຫຼອດການດຳເນີນຊີວິດການເມືອງຂອງກອງບັນຊາການປ້ອງກັນຄວາມສະຫງົບເມືອງທ່າແຕງເປັນເວລາ 2 ວັນ, ນາຍ ແລະ ພົນຕຳຫຼວດໄດ້ຮັບຟັງການເຜີຍແຜ່ມະຕິກອງປະຊຸມໃຫຍ່ຂອງຄະນະພັກ ກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງຄັ້ງທີ 4 ແລະ ມະຕິແບ່ງຄວາມຮັບຜິດຊອບຊີ້ນຳ ຜ່ານຄຳສັ່ງແນະນຳເລກທີ 06/ນຍ ແລະ ຄຳສັ່ງເລກທີ 08/ສກ ວ່າດ້ວຍການເພີ່ມທະວີຄວາມຮັບຜິດຊອບ ເປັນເຈົ້າການຂອງຄະນະພັກ, ອົງການປົກຄອງທຸກຂັ້ນໃນການຕິດຕາມກວດກາ ແລະ ການແກ້ໄຂບັນຫາແຮ່ຄຳຕົກຂ້ອນ, ຫີນ ແລະ ຊາຍຕາມສາຍນ້ຳ ແລະ ຫ້ວຍຮ່ອງໃນທົ່ວແຂວງເຊກອງ, ຮັບຟັງສະຫຼຸບລາຍງານການເຄື່ອນໄຫວນຳພາຊີ້ນຳຂອງຄະນະພັກກອງບັນຊາການປ້ອງກັນຄວາມສະຫງົບເມືອງທ່າແຕງໄລຍະ 1 ປີຜ່ານມາ, ເຊື່ອມຊຶມເນື້ອໃນເພີ່ມທະວີສຶກສາອົບຮົມການເມືອງແນວຄິດໃນກຳລັງປ້ອງກັນຄວາມສະຫງົບ, ເນື້ອໃນເສີມຂະຫຍາຍທາດແທ້ມູນເຊື້ອອັນດີງາມຂອງກຳລັງປ້ອງກັນຄວາມສະຫງົບ, ເຊື່ອມຊຶມຈັນຍາບັນຈັນຍາທຳຂອງນາຍ ແລະ ພົນຕຳຫຼວດ, ເຊື່ອມຊຶມເນື້ອໃນຕ້ານສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກຳລັງປ້ອງກັນຄວາມສະຫງົບ ເພື່ອໃຫ້ນາຍ ແລະ ພົນຕຳຫຼວດກຳໄດ້ເນື້ອໃນສຳຄັນດັ່ງກ່າວ. ຈາກນັ້ນແບ່ງຈຸສຳຫຼວດກວດກາຕຳໜິສົ່ງຂ່າວກໍ່ສ້າງຊ່ວຍເຫຼືອເຊິ່ງກັນແລະກັນ ແລະ ສາມາດຕີລາຄາຈັດປະເພດຂອງບັນດານາຍ ແລະ ພົນຕຳຫຼວດປະເພດແຂງ 155 ສະຫາຍ, ຍິງ 22 ສະຫາຍ ແລະ ປະເພດກາງ 21 ສະຫາຍ, ຍິງ 4 ສະຫາຍ. ໃນນີ້ສະມາຊິກພັກແຂງ 129 ສະຫາຍ, ຍິງ 22 ສະຫາຍ ແລະ ກາງ 21 ສະຫາຍ. ຕອນທ້າຍກໍໄດ້ຮັບຟັງຄຳໂອ້ລົມຈາກທ່ານພັນເອກ ຮຸ່ມໃຈ ແກ້ວສີບຸນເຮືອງ ຄະນະພັກ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ, ເຊິ່ງທ່ານໄດ້ເນັ້ນຫຼາຍບັນຫາ ໂດຍສະເພາະດ້ານການເມືອງແນວຄິດ, ຊຸກຍູ້ສົ່ງເສີມນາຍ ແລະ ພົນຕຳຫຼວດໃນການປະຕິບັດວຽກງານວິຊາສະເພາະ, ປະຕິບັດນະໂຍບາຍພະນັກງານໃຫ້ສອດຄ່ອງ, ຕ້ອງຮັບຜິດຊອບຕໍ່ໜ້າທີ່ວຽກງານ, ວາງແຜນງານ, ຈັດຕັ້ງປະຕິບັດໃຫ້ລະອຽດ. ທັງນີ້ເພື່ອໃຫ້ຄະນະພັກ, ຄະນະບັນຊານາຍ ແລະ ພົນຕຳຫຼວດ ນຳເອົາເນື້ອໃນສຳຄັນທີ່ທ່ານໄດ້ເນັ້ນໄປຈັດຕັ້ງປະຕິບັດເຂົ້າໃນໜ້າທີ່ວຽກງານໃຫ້ມີປະສິດທິພາບສູງຂຶ້ນ. ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງອັດຕະປື ຈັດກິດຈະກຳປູກຕົ້ນໄມ້ເພື່ອສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 52 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 26 ປີ. ການຈັດກິດຈະກຳປູກຕົ້ນໄມ້ຄັ້ງນີ້ ກໍເພື່ອສະເຫຼີມສະຫຼອງວັນສິ່ງແວດລ້ອມໂລກຄົບຮອບ 52 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 26 ປີ, ຈັດຂຶ້ນເພື່ອໃຫ້ເປັນຂະບວນການຟົດຟື້ນ ແລະ ພ້ອມກັນຈັດຕັ້ງປະຕິບັດວຽກງານຄຸ້ມຄອງປົກປັກຮັກສາສິ່ງແວດລ້ອມ ພາຍໃຕ້ຄຳຂວັນທີ່ວ່າ ຫຼຸດຜ່ອນການນຳໃຊ້ພລາສຕິກ ເພື່ອເຮັດໃຫ້ສິ່ງແວດລ້ອມທີ່ສະອາດ ແລະ ສົດໃສ. ອີກຢ່າງໜຶ່ງກໍເປັນການປູກຈິດສຳນຶກໃຫ້ທົ່ວສັງຄົມເຫັນໄດ້ຄວາມໝາຍຄວາມສຳຄັນ, ມີສະຕິໃນການປົກປັກຮັກສາສິ່ງແວດລ້ອມ ແລະ ລະບົບນິເວດວິທະຍາ. ທ່ານ ສຸວັນສີ ແກ້ວວິເສດ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຍັງໄດ້ຝາກເຖິງທຸກພາກສ່ວນທົ່ວສັງຄົມ ຈົ່ງມີສ່ວນຮ່ວມໃນການປົກປັກຮັກສາສິ່ງແວດລ້ອມ ເປັນຕົ້ນການບໍລິໂພກ, ການນຳໃຊ້, ການພັດທະນາໂຄງການລົງທຶນຕ່າງໆ ໃຫ້ຮັບປະກັນບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ, ໃຫ້ມີການຈັດການທຳລາຍສິ່ງເສດເຫຼືອ ແລະ ຂີ້ເຫຍື້ອຢ່າງເປັນລະບົບ ເພື່ອຮັກສາສິ່ງແວດລ້ອມ ແລະ ລະບົບນິເວດວິທະຍາ. ຕໍ່ດ້ວຍຂ່າວກອງປະຊຸມແລກປ່ຽນຖອດຖອນບົດຮຽນລະຫວ່າງພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຂອງທາງແຂວງສະຫວັນນະເຂດ ແລະ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງເຊກອງ. ໂດຍລົງເລິກວຽກງານຖະແຫຼງຂ່າວສື່ມວນຊົນ ແລະ ວຽກງານກອງວິຊາການວັດທະນະທຳ. ໃນນັ້ນກໍໄດ້ຍົກໃຫ້ເຫັນການເຄື່ອນໄຫວຂອງວຽກງານໃນແຕ່ລະດ້ານ, ມີທັງດ້ານຕັ້ງໜ້າ ແລະ ດ້ານຫຍໍ້ທໍ້ທີ່ຈະຕ້ອງໄດ້ພ້ອມກັນແກ້ໄຂ, ຍົກໃຫ້ເຫັນບັນດາທີ່ຕັ້ງຈຸດພິເສດຂອງແຕ່ລະແຂວງ ເພື່ອຈະໄດ້ນຳໄປຈັດຕັ້ງຜັນຂະຫຍາຍບັນດາໜ້າວຽກດັ່ງກ່າວໃຫ້ຖືກຕ້ອງສອດຄ່ອງກັບຄວາມເປັນຈິງ. ເຊິ່ງຝ່າຍແຂວງເຊກອງແມ່ນມີຄວາມສົນໃຈໃນວຽກງານການຂຶ້ນທະບຽນວັດຖຸບູຮານ, ວິຈິດສິນ, ການພັດທະນາວຽກພິພິທະພັນ, ລວມໄປເຖິງການນຳໃຊ້ນິຕິກຳກົດໝາຍຕ່າງໆ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃຫ້ຖືກຕ້ອງສອດຄ່ອງກັບສະພາບຕົວຈິງ. ພ້ອມນີ້ ເຊກອງຍັງມີຄວາມສົນໃຈໃນການພັດທະນາວຽກສື່ສັງຄົມອອນລາຍ, ການກະຈາຍຂໍ້ມູນຂ່າວສານທີ່ມີຄວາມວ່ອງໄວທັນເຫດການ, ການຖ່າຍທອດສົດລາຍການວິທະຍຸໂທລະພາບ, ກອງປະຊຸມ ແລະ ກິດຈະກຳຕ່າງໆ ຜ່ານສື່ສັງຄົມອອນລາຍທີ່ໄດ້ມາດຕະຖານ. ໂອກາດເຂົ້າຮ່ວມກອງປະຊຸມພົບປະແລກປ່ຽນຖອດຖອນບົດຮຽນຄັ້ງນີ້, ທ່ານພັນເອກ ລຳຄູນ ວໍລະວົງ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງສະຫວັນນະເຂດ ກໍໄດ້ໃຫ້ຄຳແນະນຳທີ່ເປັນບົດຮຽນອັນດີ ກ່ຽວກັບການພັດທະນາວຽກງານຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ນັບແຕ່ການນຳໃຊ້ງົບປະມານແຫຼ່ງທຶນ, ການນຳໃຊ້ກົດໝາຍ ແລະ ນິຕິກຳລຸ່ມກົດໝາຍ ທີ່ສະພາປະຊາຊົນແຂວງ. ຈາກນັ້ນ, ທາງຄະນະຜູ້ແທນພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງເຊກອງ ກໍໄດ້ລົງເບິ່ງ ແລະ ແລກປ່ຽນວຽກງານຕົວຈິງ ໃນການຈັດຕັ້ງປະຕິບັດວຽກງານຢູ່ກອງວິຊາການສື່ມວນຊົນ ແລະ ກອງວິຊາການວັດທະນະທຳ ເພື່ອນຳເອົາບົດຮຽນດັ່ງກ່າວໄປປັບໃຊ້ເຂົ້າໃນວຽກງານຕົວຈິງຢູ່ພາຍໃນແຂວງຂອງຕົນ. ພະແນກອຸດສາຫະກຳ ແລະ ການຄ້າແຂວງສາລະວັນ ເຜີຍແຜ່ການແບ່ງຂັ້ນຄຸ້ມຄອງ ແລະ ການຝຶກອົບຮົມການຮັບຄຳຮ້ອງຂໍຈົດທະບຽນແບບອຸດສາຫະກຳເຄື່ອງໝາຍການຄ້າ. ພະແນກອຸດສາຫະກຳ ແລະ ການຄ້າແຂວງສາລະວັນ ເຜີຍແຜ່ການແບ່ງຂັ້ນຄຸ້ມຄອງ ແລະ ການຝຶກອົບຮົມການຮັບຄຳຮ້ອງຂໍຈົດທະບຽນແບບອຸດສາຫະກຳເຄື່ອງໝາຍການຄ້າ, ການແຈ້ງຂໍ້ມູນລິຂະສິດ ແລະ ສິດກ່ຽວຂ້ອງກັບລິຂະສິດ ແລະ ການແກ້ໄຂຂໍ້ຂັດແຍ່ງຊັບສິນທາງປັນຍາທາງດ້ານບໍລິຫານ. ທ່ານ ໄຊບັນດິດ ໄຊຍະວົງຄຳດີ ຮອງຫົວໜ້າກົມຊັບສິນທາງປັນຍາ ກະຊວງອຸດສາຫະກຳການຄ້າ ໄດ້ໃຫ້ຮູ້ເຖິງຈຸດປະສົງຂອງການຈັດກອງປະຊຸມໃນຄັ້ງນີ້ ກໍແມ່ນເພື່ອການສ້າງຄວາມເຂັ້ມແຂງໃຫ້ແກ່ບຸກຄະລາກອນຂັ້ນທ້ອງຖິ່ນ ໃຫ້ມີຄວາມຮູ້ຄວາມສາມາດ, ມີປະສົບການ, ມີຄວາມຊຳນິຊຳນານທາງດ້ານວິຊາການ, ສາມາດນຳໃຊ້ລະບົບທີ່ທັນສະໄໝເຂົ້າໃນການຄຸ້ມຄອງຊັບສິນທາງປັນຍາ ແລະ ການໃຫ້ບໍລິການຊັບສິນທາງປັນຍາແກ່ສັງຄົມ, ໂດຍການຝຶກອົບຮົມໃຫ້ແກ່ພະແນກອຸດສາຫະກຳ ແລະ ການຄ້າໃນຂອບເຂດທົ່ວປະເທດ ໃນການຮັບຄຳຮ້ອງຂໍຈົດທະບຽນແບບອຸດສາຫະກຳ, ເຄື່ອງໝາຍການຄ້າ, ການແຈ້ງຂໍ້ມູນລິຂະສິດ ແລະ ສິດກ່ຽວຂ້ອງກັບລິຂະສິດ ແລະ ຄຳສະເໜີແກ້ໄຂຂໍ້ຂັດແຍ່ງຊັບສິນທາງປັນຍາທາງດ້ານບໍລິຫານ. ຕັ້ງແຕ່ມີລະບົບຊັບສິນທາງປັນຍາເຂົ້າມາໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການນຳໃຊ້ລະບົບດັ່ງກ່າວເຂົ້າຊ່ວຍ ແມ່ນມີທ່າອ່ຽງຂະຫຍາຍຕົວຢ່າງຫຼວງຫຼາຍ, ເປັນຕົ້ນມີການປິ່ນຄຳຮ້ອງຂໍຈົດທະບຽນເຄື່ອງໝາຍການຄ້າ 66,000 ກວ່າເຄື່ອງໝາຍ, ຄຳຮ້ອງທີ່ມາຈາກຕ່າງປະເທດປະມານ 90 ສ່ວນຮ້ອຍ, ຂອງຄົນລາວປະມານ 10 ສ່ວນຮ້ອຍ, ແບບອຸດສາຫະກຳຫຼາຍກວ່າ 690 ກວ່າສະບັບ, ມີການແຈ້ງຂໍ້ມູນລິຂະສິດ ແລະ ສິດກ່ຽວຂ້ອງກັບລິຂະສິດຫຼາຍກວ່າ 680 ກວ່າສະບັບ, ໄດ້ຈົດທະບຽນຈຳນວນ 16 ເຄື່ອງໝາຍ ແລະ ຍັງຢູ່ໃນຂັ້ນຕອນການພິຈາລະນາຫົກເຄື່ອງໝາຍ, ອີກສອງເຄື່ອງໝາຍແມ່ນໄດ້ໝົດອາຍຸ. ຈາກນັ້ນກໍໄດ້ຮັບຟັງການຜ່ານວິໄສທັດທາງປັນຍາ, ວຽກງານແກ້ໄຂຂໍ້ຂັດແຍ່ງທາງດ້ານຊັບສິນທາງປັນຍາ ແລະ ໄດ້ມີການປະກອບຄຳຄິດຄຳເຫັນຮ່ວມກັນຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ ຂ່າວເຊົ້າລົງໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ໂຄສົກທັງສອງ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ສະບາຍດີ. ສະບາຍດີ.